ໂທ້ ໂທ້ ເຮີ້ຍ ເປັນອັນນັ້ນອັນນີ້ລະ ເລີຍ ເລີຍ ມືດແລ້ວ ມືດແລ້ວ. ໂອ້ ໄດ້ເງິນໄດ້ຂອງກິນ ເພາະວ່າຜູ້ຊາຍແປ້ງໂນ່ ຊື້ແປ້ງໂນ່ມາເລີຍ. ເມື່ອຍບໍ່ມາແຕ່ດຳນາ? ໜ້າເຈົ້າແລ້ວແຫຼະ. ນ້ອງດອນມາເອົາທັງທີ່ເລີຍພີ່ນ້ອງເອີຍ. ນີ້ ດຶງເອງເລີຍບັດນີ້. ບໍ່ເຄີຍຂັບ ລຳບາກສຸດແລ້ວພີ່ນ້ອງມື້ນີ້ນະ ນ້ອງດອນ. ມາກໍແບບນີ້ແຫຼະ ສະພາບທຸກຄົນ. ມື້ນີ້ເຮົາຊິມາຂອບໃຈເນາະ ຂໍຕ້ອນຮັບ ຫຼາຍ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ເດີກະ ເທື່ອແລກໃນຊີວິດເລີຍທີ່ໄດ້ຂອງຝາກມື້ນີ້. ຫາເງິນກໍໃຫ້ໄດ້ຫຼາຍໆ ໃຫ້ໄດ້ກວ່າເກົ່າ ແຂງແຮງເນາະ ຫາເງິນກໍໃຫ້ໄດ້ຫຼາຍໆ ແລ້ວກໍເອົາໃຫ້ຜູ້ນ້ອງຊ່ຳນີ້ກໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະໄປກັບບ່າວດົງເຊັ່ນເກົ່າເຊັ່ນເຄີຍນະ ປະຈົນໄພເຂົ້າບ້ານນ້ອງດອນທຸກຄົນເນາະ ທີ່ບ້ານທາໂພ ເມືອງວິລະບູລີ ເມືອງໄຊບົວທອງທຸກຄົນ ແຂວງຄຳມ່ວນນະ. ມັນຈະຫຼົງກັນກັບເມືອງວິລະ ຕ້ອງຂໍອະໄພຫຼາຍໆ. ມັນມີຜູ້ໃຫຍ່ໃຈບຸນເນາະ FC ຝາກມອບໝາຍອີ່ຫຍັງຕ່າງໆຫັ້ນແຫຼະ ເຮົາກໍບໍ່ໄດ້ຂໍ້ມູນທີ່ຊັດເຈນເນາະ ພີ່ນ້ອງທາງນະຄອນຫຼວງວຽງຈັນ ພີ່ນ້ອງເນາະ ຝາກຂອງຄົບຂອງກິນອີ່ຫຍັງມາໃຫ້ນ້ອງດອນ ເພາະວ່າຊ່ວງນີ້ລາວກໍດຳນາທຸກຄົນເນາະ ມາໃຫ້ນ້ອງດອນນ້ອງດາວໄດ້ເຮົາໄປຕິດຕາມຊົມນຳກັນ. ເສັ້ນທາງລຳບາກແນ່ເລີຍເນາະ ປະຈົນໄພແບບໃດ ກໍໂຊກດີມື້ນີ້ກໍຝົນບໍ່ຕົກທຸກຄົນ ເຮັດໃຫ້ເຮົາກໍສະດວກກັບບ່າວດວງບ້ານນາເນາະ ໄປກັບເພິ່ນນີ້ແຫຼະ ຍັງໄຄໄດ້ມີໝູ່ພີ່ນ້ອງເອີຍ ໄປຫົນທາງໄກໆມື້ນີ້ ຖ້າເຮົາໄປຜູ້ດຽວກໍ ໂອ້ ຫຍຸ້ງຍາກເນາະ ຍາກ ເພາະວ່າຢ້ານຫຼາຍໆຢ່າງພີ່ນ້ອງເອີຍເນາະ. ຖ້າກັບຄ່ຳກໍຊິຍາກ ອັນນີ້ໄປມີບ່າວດວງກໍອຸ່ນໃຈເຮົາກໍໄດ້ເນາະ ກໍດີມົກດີໃຈຫຼາຍໆທີ່ໄດ້ເປັນສະພານບຸນໃຫ້ເພິ່ນໃນຄັ້ງນີ້ນະ. ດຽວເຮົາໄປຕິດຕາມຊົມນຳກັນພີ່ນ້ອງ ເປັນແນວໃດເນາະ. ຫົນທາງກໍເປັນຫົນທາງແດງທຳມະດາເນາະ ຫຼັງຈາກວິດຫົນທາງແດງທຳມະດານີ້ກໍຈະເຂົ້າສູ່ຫົນທາງລັດປ່າລັດດົງໄປທຸກຄົນ ແລ້ວກໍຈະມີທົ່ງນາພ້ອມນະ. ເຮົາຈະເລາະໄປເລື້ອຍໆ ໄປທາງຊື່ຄືເກົ່າເນາະ ທາງຊື່ທາງລັດເຊັ່ນເກົ່າເຊັ່ນເຄີຍ. ຖ້າທາງໂຄ້ງໄປໝົດມື້ພຸ້ນແຫຼະພີ່ນ້ອງ. ເຮົາເດີນທາງອອກໄປກໍແຕ່ 8 ໂມງເຊົ້ານະ ຮອດຈຸດຊຸມມຸງຫວັງກັບບ່າຍໂມງປາຍທຸກຄົນ. ເຮົາເດີນທາງໄປມື້ນີ້ເນາະ ກັບບ່າວດວງບ້ານນາເຊັ່ນເກົ່າເຊັ່ນເຄີຍ ສອງພີ່ນ້ອງ. ຖ້າໄປຜູ້ດຽວນີ້ກໍລຳບາກທຸກຄົນເອີຍ ລຳບາກຂາກັບ ຢ້ານບໍ່ກ້າ ບາງເທື່ອມັນຈະມືດ ເພາະວ່າການຂ້າມແມ່ນ້ຳເນາະ ກໍເຮັດໃຫ້ຫຍຸ້ງຍາກ ບາງຄັ້ງກໍໄດ້ລໍຖ້າເປັນຊົ່ວໂມງ ສອງຊົ່ວໂມງ ຈະໄດ້ຂ້າມໄປ ເພາະວ່າມັນບໍ່ມີຜູ້ຍາມບັກ ຊ່ວງນີ້ເຂົາຍັງດຳໄຮ່ດຳນາຢູ່ ເຮັດໃຫ້ລຳບາກ. ກໍຂອບໃຈຫຼາຍໆທີ່ມີຜູ້ໃຫຍ່ໃຈບຸນພີ່ນ້ອງທາງວຽງຈັນ ຝາກຂອງກິນ ຝາກມາໄມ້ ມາຝາກມາຕ້ອນຊ່ວງດຳນາຂອງນ້ອງດາວນ້ອງດອນເນາະ. ນີ້ແຫຼະບັນຍາກາດພີ່ນ້ອງເອີຍ ການເດີນທາງກໍໄດ້ ການສັນຈອນເນາະ ກໍຫຍຸ້ງຍາກແດ່ຊ່ວງນີ້ ຍາມຝົນນີ້ລົດກໍໄປບໍ່ຮອດ ຕ້ອງໄດ້ຂ້າມແມ່ນ້ຳເຊນ້ອຍ ໃຊ້ບັກລໍຖ້າ ຖ້າວ່າວິດອັນເຂົາເຈົ້າດຳນາແລ້ວນີ້ກໍຊິງ່າຍ ວ່າມີບັກ ແຕ່ລົດເຮົານີ້ຊິໄປບໍ່ຮອດ ວ່າຢ້ານລົງເຊນີ້ມັນຍາກ ສອງຄົນ ຖ້າສາມຄົນແຫຼະ ສອງຂ້າງຢູ່ນຳກັນລະໄຄແນ່ທຸກຄົນເດ້. ຕອນນີ້ເຮົາກຳລັງເດີນທາງເຂົ້າໄປ ມຸ່ງໜ້າເຂົ້າໄປນະ ຕອນນີ້ຮອດອັນ ຫາກະກາຍບ້ານປ່າຜັກເນົ່າທຸກຄົນ ມຸ່ງໜ້າເຂົ້າສູ່ບ້ານລາວຈະເປັນທາງທຳມະດາ ພໍແຕ່ຫຼົມລົດໄປກໍໄດ້ ຂະໜາດລົດຈັກມໍເຕີໄຊກໍຍັງຍາກ ບໍ່ຈັກຊິລຸຍຕົມລຸຍແມ່ນ້ຳໄປນະ ສຳວ່າເປັນແມ່ນ້ຳ ທາງເປັນໜອງ ເປັນໂບກເປັນໜອງໄປ ຝົນຕົກເລີຍ ເປັນເລີຍພີ່ນ້ອງເອີຍ ຝົນຢ່າຕົກ ຍັງເປັນຂີ້ຕົມຢູ່ຄືເກົ່າເນາະ ມັນບໍ່ແຫ້ງແລ້ວຍາມນີ້ແຫຼະພີ່ນ້ອງ ຮອດຍາມນີ້ກໍລຳບາກ ທາງການສັນຈອນເນາະ ເຂົ້າບ້ານນ້ອງດອນນ້ອງດາວ ເລີກຮັບໄດ້ ນີ້ແຫຼະບັນຍາກາດເນາະ ມາຜະຈົນໄພ ລຸຍໄປນຳກັນເນາະ ສະພາບເສັ້ນທາງ ຂົວນ້ອຍ ບັນຍາກາດທຸກຄົນເນາະ ເຮົາເລາະໄປເລື້ອຍໆໄດ໋ ຈົນຮອດພຸ້ນແຫຼະທຸກຄົນ ຈົນຮອດເຊພຸ້ນນະ ຈະຈອດລົດໄວ້ໃກ້ເຊຫັ້ນ ໃນຖຽງນາເຂົາ ຫຼືວ່າເຮືອນເຂົາ ເຂົາເຈົ້າຈະນອນປະຈຳເນາະ ຫັ້ນແຫຼະພີ່ນ້ອງເອີຍ ແລ້ວກໍຈະໄດ້ລຸຍໄປຕໍ່ ຖັດໄປຖັດມາ ຖັດມາຖັດໄປ ແລ້ວກໍລຸຍນ້ຳອີກທຸກຄົນເອີຍ ລຸຍນ້ຳໄປອີກ ທາງຄົດໂຄ້ງຫົດງໍ ຈະອັດໂດຍຍໍໄປນະພີ່ນ້ອງເອີຍ ການຖ່າຍຄລິບກໍເນາະ ຈະບໍ່ໄດ້ອັດ ຊຸດ ຫ້າຊຸດ ໂອ້ຍ 2 ຊົ່ວໂມງກໍຍັງບໍ່ໝົດ ໂຕນນຳລຸຍນຳໄປເລີຍ. ສະພາບບັນຍາກາດເສັ້ນທາງຈະແຕກຕ່າງກັນໄປແຕ່ລະໝ່ອງແຕ່ລະບ່ອນເນາະ. ຫຼັກໆກໍຄືຍາກເສັ້ນທາງ ອຸປະສັກ ໄປບ້ານໜອງດາວ ໜອງດອນ ໄປບ້ານທ່າໂພເນາະ. ລຸຍນ້ຳລຸຍທ່າໄປ ນ້ຳກໍບໍ່ເລິກປານໃດເນາະ ພຽງກາງຂາ ພຽງຫົວເຂົ່າທຸກຄົນ. ມັນເປັນໂບກເປັນໜອງ ຖ້າລົງຜິດກໍໂຍບພຽງແອວພຸ້ນກໍມີ ໜອງລົດດອນລົດຂ້າເດ້ທຸກຄົນເນາະ. ມັນຈະແຕກຕ່າງກັນໄປ ລຸຍກັນໄປເລື້ອຍໆນະ ລຸຍຂີ້ໂບະຂີ້ຕົມ ລຸຍນ້ຳລຸຍປ່າເຂົາໄປເລື້ອຍໆ. ນີ້ລະເສັ້ນທາງ ບາງຄັ້ງກໍຈົນລົ້ມຈະພະລາດລົງໄປພ້ອມໄດ໋. ອຸປະສັກໃນການເດີນທາງ ແຕ່ເຮົາກໍໄປ ເພື່ອຢາກໃຫ້ພີ່ນ້ອງໄດ້ມາສຳຜັດ ໄດ້ມາເບິ່ງມາຊົມວິຖີຊີວິດຊາວຊົນນະບົດ ຊາວງາມບ້ານປ່າ ຊາວເຂດທີ່ຫ່າງໄກສອກຫຼີກ ຜູ້ຄົນພາຍນອກບໍ່ຄ່ອຍໄດ້ເຂົ້າໄປນະ ຖືກຕັດຂາດຈາກໂລກພາຍນອກ ບ້ານໜອງດາວ ໜອງດອນ. ເຮົາໄດ້ເຂົ້າໄປສຳຜັດຕົວຈິງແລ້ວ ເຮົາກະເປັນວິຖີຊີວິດທີ່ລຽບງ່າຍ ຢູ່ແບບສະບາຍ ສະບາຍອົກສະບາຍໃຈເນາະ. ແຕ່ວ່າບ້ານນີ້ນີ້ມີສັນຍານອິນເຕີເນັດ ມີໄຟຟ້າ ພີ່ນ້ອງ ສະດວກສະບາຍຢູ່ໄດ໋ ເຖິງຈະເປັນບ້ານນ້ອຍ ແຕ່ກໍເປັນໝູ່ບ້ານທີ່ໜ້າທ່ຽວຊົມ ແລ້ວກໍມີຄວາມສຸກເນາະ. ມື້ນີ້ກໍໂຊກດີ ຝົນຍັງບໍ່ຕົກ ເຮົາເວົ້າບໍ່ໄດ້ ຟ້າຄຶ້ມ ບາງເທື່ອກໍຟ້າແຈ້ງ ເທື່ອກໍມີເຫັນແສງຕາເວັນພ້ອມ. ບາງຄັ້ງມັນກໍຕົກຄືກັນ ຝົນນະພີ່ນ້ອງເອີຍ ມັນຫຼີກລ່ຽງບໍ່ໄດ້ເດ້ ໃນຝົນຕົກເນາະ. ແຕ່ວ່າລຸຍນ້ຳລຸຍທ່າໄປນີ້ແຫຼະ ເພື່ອຊິຮອດບ້ານລາວນີ້ ໂອ້ຍ ພໍແຮງທຸກຄົນເອີຍ ລຸຍເປັນລຸຍ ບຸກເປັນບຸກ ຢ້ານແຕ່ລົດເພ ບາງຄັ້ງກໍລົດເພໄປນຳໄດ໋. ເປັນອຸປະສັກຢ່າງໜຶ່ງອີກ ລົດເພນີ້ກໍຕະຫຼອດເລີຍ ບໍ່ຈັກຕີນຮົ່ວ ໂຊຮາດ ອີ່ຫຍັງຕ່າງໆເນາະ. ເພາະມັນລຸຍນ້ຳລຸຍທ່າຫຼາຍ ລົດເພເນາະ ເພເສຍຫາຍຢ່າງໜັກ. ເຮົາມັກໃນການທ່ອງທ່ຽວ ມັກໃນການຖ່າຍທຳ ໂອ້ ສຸດຍອດ ທາງລຳບາກຂະໜາດ ມີຄວາມສຸກໄປອີກແບບໜຶ່ງ ໄດ້ຄຸ້ນເຄີຍກັບພີ່ກັບນ້ອງຫຼາຍໆ ໄດ້ເຫັນຫຼາຍໝ່ອງຫຼາຍບ່ອນ. ເຮົາກໍໄປຕິດຕາມຮັບຊົມບັນຍາກາດໃນໝູ່ບ້ານຊົນນະບົດເນາະ. ໄປແລ້ວໄປອີກ ໄປບ້ານນີ້ໄປບ້ານນັ້ນ ແລ້ວແຫຼະເນາະ ໄປເຂດທີ່ຫ່າງໄກ. ຖ້າໄດ້ໂອກາດ ມານີ້ເຮົາກໍຈອດໄວ້ເຊັ່ນເກົ່າເຊັ່ນເຄີຍນະ ພາກລົດໄວ້ເດີ ຫຼາຍນະ. ບາງບ້ານກໍເຂົ້າບໍ່ໄດ້ເດ້ ນະ ການສັນຈອນເນາະ. ເຈົ້າຂອງເຂົາບໍ່ຢູ່ຊ້ຳ ເຂົາຄືຊິຮູ້ຢູ່ດອກ ເຂົາຈື່ລົດຢູ່ທຸກຄົນເອີຍ. ລຸຍ ດຽວເຮົາເດີນທາງໄປຕໍ່ອີກນະທຸກຄົນນະ ກັບບ່າວດວງເນາະ. ແກັດ 6 ກິໂລທຸກຄົນ 6 ກິໂລ ພາກຈາກນະຄອນຫຼວງວຽງຈັນນະ 3 ມື້ 4 ມື້ຈັ່ງໄດ້ຮອດພີ່ນ້ອງ. ມື້ທີສີ່ ຕອນເຊົ້າມື້ທີສີ່ ຕອນແລງເຮົາໄປເອົາມາເລີຍນະທຸກຄົນນະ. ປະຫຶງກໍບໍ່ໄດ້ ເພິ່ນວ່າມາໄໝຫຍັງຕ່າງໆ ແລ້ວມາໃຫ້ບຳລຸງເຂົາເຈົ້າ ເຮັດໄຮ່ເຮັດນາທຸກຄົນ ໜອງດອນ ໜອງດາວ ໜອງດາວ ໜອງດອນເນາະ. ດຽວເຮົາໄປຕິດຕາມຊົມນຳກັນ ຈະໄດ້ຜ່ານເຊ ຂ້າມແມ່ນ້ຳ. ຖ້າລະດູນີ້ຕ້ອງໄດ້ໃຊ້ບັກ ລະດູແລ້ງລະຖືວ່າໄດ້ໃຊ້ນະທຸກຄົນນະ ໄດ້ໄຕ່ໄປກໍໄດ້ນະ ເອົາລົດຂ້າມກໍໄດ້ເນາະ. ຕອນນີ້ກໍໃຊ້ບັກ ແຕ່ວ່າເຮົາໄປຮອດແຕ່ບ້ານແລ້ວນີ້ ເຮົາກໍກັບມາແລ້ວນະ. ມືດພຸ້ນແຫຼະທຸກຄົນມື້ນີ້ນະ ເພາະວ່າຄ່ຳແລ້ວ ເດີນທາງມາຮອດຄ່ຳເນາະ. ແຄມທາງໄປເຂົາເຈົ້າກໍຍັງຫຼົກກາຢູ່ນີ້ ທັງຫຼົກກາ ທັງປູ ມາສາລີ ມາເມັດຕົ້ນນີ້. ໂອ້ ຈະແລ້ວລະບໍ່ ດຳນານະ? ຍັງຢູ່. ໂອ້ຍ ນ້ຳຖ້ວມບໍ່ເບິ່ງເລີຍນີ້ນະ? ນ້ຳຖ້ວມບໍ່ ຫຼືວ່າດຳບໍ່ທັນ? ຖ້ວມບໍ່ເບິ່ງເລີຍນີ້ນະ? ຖ້ວມເນາະ. ໂອ້ ຖ້ວມຄືກັນແຖວນີ້ພີ່ນ້ອງເອີຍ. ນີ້ກໍຖ້ວມເນາະ. ເຮົາກໍບໍ່ໄດ້ມາອັບເດດດົນເຕີບແລ້ວທຸກຄົນເອີຍ. ຈັ່ງວ່ານ້ອງສາວບໍ່ຢູ່ ຈະບໍ່ຈັກ ສາວດອນຄືຊິຢູ່ຢູ່ເນາະ ເຂົາເລົ່າແລ້ວນາແລ້ວບໍ່ຈັກເນາະ. ເລົ່າແລ້ວນາແລ້ວບໍ່ຈັກ ສາວດອນເນາະ. ນີ້ແຫຼະສາວດອນ ວັດທ່າໂພນີ້ແຫຼະ. ໂອ້ ດຽວໄປຕາມຫາເລີຍທຸກຄົນ ລຸ້ນໄປນຳກັນພ້ອມ. ເອົາເຄື່ອງໄປໃຫ້ລາວພ້ອມໄດ້ນີ້ນະ. ນີ້ທຸກຄົນ ເຄື່ອງ 6 ກິໂລນະເນາະ. ພໍດີຖືຍາເນາະ ພໍດີຖືຍາ ເພາະວ່າມັນເກັນແກັດດີ. ໂອ້ ໜ້າມັນນີ້ເຈີນໝົດເລີຍທຸກຄົນ. ຕູ້ທາງທຸກຄົນເອີຍ ເຈີນໝົດແລ້ວດຽວນີ້ ເພາະວ່ານ້ຳຖ້ວມເດ້. ຕູ້ເນາະ ຢ່າຫວັງໄດ໋ ພະລາດຂີ້ຕົມນີ້. ເອົາລົດລົງມາໃຫ້ເຕັມເລີຍ. ອົາລົດລົງມາເຂົາມັງແລ້ວ ເຂົາກໍເອົາມາຢູ່ເດ້ນີ້ ຫ້ອຍລົດ ເດ້ນີ້ ຫ້ອຍນະ ພໍແຫ້ງໃນບືນນີ້. ສົງໄສຢ້ານເຂົາເຍາະເອົາລົດໄປຕະຫຼາດແລ້ວນີ້ນະ. ນີ້ຫັ້ນໄດ໋. ຕົວຝັ່ງເຊເຈີນໝົດເລີຍ ຕົວຝັ່ງເນາະ. ໂທ້ ໂທ້ ເຮີ້ຍ ເປັນອັນໃດນີ້ລະ ມືດແລ້ວ ມືດແລ້ວ. ໂອ້ ລະວັງໄດ໋. ໂອ້ຍ ບໍ່ລອດ ບໍ່ລອດເຮີ້ຍ ມັນຊິລົ້ມເດ້. ຖອດເກີບບໍ່? ຖອດເກີບບໍ່? ເບິ່ງເນາະ ທາງລົງກັນທຸກຄົນເອີຍ. ເຈີນມາເລີຍທຸກຄົນນີ້ນະ ເລິກອີ່ຫຼີ ເລິກຂະໜາດ. ໂຫດໆເລີຍທຸກຄົນ ທາງນະ ເບິ່ງນະ ໂຫດໆນະ. ພຸ້ນ ປ້າ ນ້ຳຖ້ວມ ພໍນ້ຳຖ້ວມມານີ້ເນາະ ຈະມາຂຶ້ນຮອດໃສເນາະ. ນ້ຳກະຖ້ວມໄດ໋ນີ້ໄດ໋ ເນາະ ເບິ່ງ ມາຕອນນີ້ອື່ນໜ້ອຍເດີນີ້. ໂອ້ຍ ທຸກຄົນເອີຍ ໂອ້ໂຫ ເຈັບ ເຈັບ ຕົກຫຼຸມບໍ່? ເລິກອີ່ຫຼີນະ. ໄປທາງເລີຊະ. ໂອ້ ນ້ຳຖ້ວມເນາະ ນ້ຳຖ້ວມທຸກຄົນ ຜູ້ ພອດມັນນະ ຜູ້ ຜູ້. ໂອ້ ຜູ້ເຈົ້າພ້ອມຍັງເຈີນມາເລີຍນະ ຕາພັງນີ້ພີ່ນ້ອງ ສະພາບຕາພັງ ໂອ້ຍ ບໍ່ເປັນຕາເອົາເລີຍທຸກຄົນ ມັນເຈີນນະ ດິນຄູນໝົດເລີຍແຖວນີ້ນະ ທຸກຄົນເດີ. ສະພາບມາບ້ານສາວດອນ ໃຜຊິຮັບໄດ້ທຸກຄົນ ມີແຕ່ເຮົາໄດ້ມານະ ຜູ້ອື່ນນີ້ບໍ່ໄດ້ມາໄດ້ທຸກຄົນເດ້ເນາະ. ຜູ້ເລີຢາກໄປຢາກມາຫາມາແວ່ລາວກໍມາໄດ້ ກໍແບບນີ້ແຫຼະທຸກຄົນເອີຍ. ຮະ ຍັງເຄີຍສຽງປາບໍ່ນະ? ຕາພັງເຊເຈີນ ຕາພັງເຊເຈີນ. ໂອ້ ບຶມໆລົງ. ໂອ້ ເປັນຕາຢ້ານແທ້ ດອນເຈົ້າຢືນນີ້ເດ້ ຊິບໍ່ຕົກບໍ່ນະ? ໂອ້ ຂຶ້ນກ່ອນ ຂຶ້ນກ່ອນ. ໂອ້ ຂຶ້ນແມ່ ຈັ່ງຈະບຶມໆລົງ ມັນເຈີນໝົດນີ້ ເຫັນບໍ່ນີ້? ເນາະ. ໂອ້ ພີ່ນ້ອງເອີຍ ທຸກຄົນເບິ່ງແດ່ ເຈີນບຶມໆ. ຕາເວັນກໍຄ່ຳແລ້ວນະທຸກຄົນນະ ຊາວບ້ານເຂົາເຈົ້າບໍ່ທັນມາເອົາຢູ່ເນາະ. ເອີ້ນເທື່ອເລີຍທຸກຄົນເອີຍ. ເລີດເດ້ເນາະ ໄຟເດ້ ເຜົາບັກບັດນີ້ທຸກຄົນ ໄດ້ຊິໄປໄດ້ເນາະ. ເຮົາເດີນທາງມານີ້ 2 ຊົ່ວໂມງເລີຍທຸກຄົນ ຖ້າຢູ່ນີ້ເມື່ອຍແລ້ວເນາະ. ມັນມີແຕ່ເດັກນ້ອຍເຂົາເຈົ້າມາເອົາບໍ່ໄດ້ແລ້ວທຸກຄົນ ເພາະວ່າທາງເປີດຫຼາຍ ຈັກເຮັດຈັ່ງໃດເນາະ. ດຽວຍ່າງຂຶ້ນໄປເບິ່ງເຮີ ກໍເມື່ອຍທ່າແລ້ວ. ຄັນມີໄມ້ພາຍນີ້ໄປໄດ້ເດ້ທຸກຄົນ ລຳບາກຫຼາຍນະ ມາບ້ານສາວດອນເນາະ. ໂອ້ ຂຶ້ນຫອມເຫັດໂປະຕວດໜຶ່ງ ເຫັດໂປະເອາະບໍ່ຈັກ. ຮະ ໂອ້ ເຂົາຕຶກຈະລຸງເລີຍທຸກຄົນເດີເນາະ. ໂອ້ ເຂົາໃສ່ໄດຢູ່ເທິງທຸກຄົນເອີຍ ໃສ່ໄດຢູ່ເທິງ ນ້ຳລົງປະແລ້ວນະ. ໂອ້ ເຮີເຂົາ ຈະວ່າໄປໄດ້ບໍ່ຈັກທຸກຄົນເອີຍ. ໄດ້ທຸກຄົນເອີຍ. ໂອ້ ໄດ້ບໍ່ເນາະ? ເບິ່ງກ່ອນພີ່ນ້ອງ ດຽວເອົາເຮີເຂົ້າໄປນະ. ຖ້າເມື່ອຍແລ້ວນະທຸກຄົນນະ ມີອຸປະສັກມາ ບໍ່ມີຄົນອັນນັ້ນນະ. ໂອ້ ເຂົາຜູກໄວ້ຊື່ ດຽວຂຶ້ນໄປຂໍນຳເຂົາເຈົ້າກ່ອນທຸກຄົນ. ຂໍຢືມນີ້ເດີ ເຮີນີ້ນະ. ພີ່ນ້ອງເອີຍເນາະ ດຽວເຮົາຊິລົງໄປເອົາບ່າວດວງຢູ່ລຸ່ມນະ. ເຮົາແນມເຫັນເຮີ ເມື່ອຍທ່າແລ້ວທຸກຄົນເອີຍ. ດຽວເຮົາຊິນັ້ນເນາະ ຈົນເມື່ອຍທຸກຄົນເອີຍ ປີນຂຶ້ນປີນລົງຢູ່ນະ. ນີ້ລະ ບໍ່ໄດ້ງ່າຍເດ້ ເພື່ອຊິຂ້າມໄປຫາບ້ານນ້ອງດາວ ນ້ອງດອນໄດ້ທຸກຄົນເອີຍເນາະ. ເມື່ອຍທ່າແລ້ວທຸກຄົນເອີຍ ຈົນຄ່ຳແລ້ວ ມາແຕ່ບ່າຍໂມງ 2 ໂມງ. ຫົນທາງຂີ້ງໍບັດກັບອີກນະ. ເອົາ ອັນນີ້ກໍຊິໄປພາກນັ້ນບໍ່ນີ້ນະ? ໄປຊ້າເຮີຈົນເມື່ອຍຈັ່ງໃດນີ້ ມາແຕ່ດຳນາ ຊິລາວ່າວ ຈະໃຫ້ເຂົ້າໄປກ່ອນບໍ່? ນີ້ໄດ ດຽວເລີຍ ໄປດຽວເລີຍ. ວ້າວ ຊິໝົດກັນບໍ່? ຊິບໍ່ລົ້ມກ່ອນບໍ່? ເຮີຕົວນັ້ນນີ້ໄດ້ບໍ່ນະ? ຂໍນຳເຂົາ ເຂົາເຮີຢູ່ບໍ່? ໄດ້ຢູ່ແລ້ວດຳນານະ. ໄປຮັບຈ້າງ. ເອີ ໄປຮັບຈ້າງວັນເທົ່າໃດ? 200,000. ວັນ 200,000. ໄທບ້ານເຮົານີ້ບໍ່ ຫຼືບ້ານປ່າຜັກເນົາ? ປ່າຜັກເນົາ. ບ້ານປ່າຜັກເນົາ. ປີນຂຶ້ນປີນລົງໃນເຊນີ້ ເຮືອຫຼັງຈົນໄຫຼແລ້ວ. ຊາວບ້ານເຂົາກຳລັງກັນມາແຕ່ຮັບຈ້າງດຳນາທຸກຄົນ. ແຕ່ຮັບຈ້າງບໍ່? ມີຫຍັງອັນໃດແນວກິນພ້ອມບໍ່ນະ? ຮະ? ໂອ້ ໄດ້ຫອຍພ້ອມ. ໂອ້ ຫອຍ ໝົດດອກ ລົມໄດ໋ ໄປບໍ່ໄດ້ດອກ ມັນລົມ ມັນລົມ ຢ່າເຮັດ ໃຫ້ເຂົາໄປກ່ອນ. ບໍ່ໝົດດອກ ລົມ ລົມ. ເຮີ ໃຜຊິກະດໍ ສອງ ສີ່ ຫົກເລີຍທຸກຄົນ. ຂຶ້ນຮອດ 10. ໂອ້ ຖ້າຂີ່ເຮືອໃຫຍ່ເດີ. ໂອ້ ໄດ້ເງິນ ໄດ້ຂອງກິນພ້ອມວ່າ ຜູ້ຊາ ແປ້ງໂນ່ ຊື້ແປ້ງໂນ່ມາເລີຍ. ໂອ້ ຫຍັງຜູ້ຊາ ລົງມາໄດ້ໄໝ? ໂອ້ ເອົ້າ ມີຫຍັງຄືວ່າເອົາລາວວຽງບໍ່? ໂອ້ ຜູ້ຊາວ ຮະ? ເລີຍຈຶ່ງຫ້າມໄດ້ນີ້. ມີສັກຄັກອີ່ຫຼີ ມາບ້ານເຈົ້ານີ້ ຖ້າ 2-3 ຊົ່ວໂມງຍັງບໍ່ໄດ້ເມີຢູ່ ຍັງບໍ່ໄດ້ໄປຢູ່ນີ້ ຂີ້ງໍມັນເມີເດ້. ກອງ ຮະ? ແມ່ນບໍ່? ນ້ອງກອງບໍ່? ສາວກອງ. ມື້ເລີຍຊິຂຶ້ນວຽງນະບໍ່? ໂອ້ ຍັງບໍ່ຮູ້ ຫາວຽກຍັງບໍ່ໄດ້. ຫາວຽກຍັງບໍ່ໄດ້. ເມື່ອຍບໍ່ມາແຕ່ດຳນາ? ເມື່ອຍ. ໜ້າເຈົ້າແລ້ວແຫຼະ? ແລ້ວແລ້ວ. ໂອ້ ແລ້ວແຫຼະ. ປີວົງວອງ. ຫົກຄົນ ໃຜຊິກ້າຂີ່ນຳ? ຄືໂດນຈິບມັນກະຈົມ. ຊຸເຈົ້າມານຳເຮີໄດ້ບໍ່ມື້ເຊົ້ານີ້ກະ? ມານຳເຮີເຍີ ມານຳເຮີເຍີນະ. ເຂົ້າໄປເຊີເລີຍ ຄືສະໝໍຢູ່ພຸ້ນນະ. ປົດອອກດ້ວຍກຸບນະ. ຊິໄອຈົນເມື່ອຍທ່າແລ້ວນີ້ນະ. ເອົາເຄື່ອງມາໃຫ້ນ້ອງດອນນີ້ນະ. ປົດອອກນຳແມ່ກຸບນະ. ເອົາເຄື່ອງມາໃຫ້ ຊຸລາວ ຊຸລາວກະຕິດຕໍ່ບໍ່ໄດ້ ຈັກເປັນຈັ່ງໃດ. ມາແຕ່ດຳນາຮັບຈ້າງບໍ່? ແມ່ນ. ວັນເທົ່າໃດຢູ່ພີ້ນະ? ວັນ 200,000. ວັນ 200,000. ໂອ້ ມັນກໍພໍດຳເນາະ. ມານີ້ຍັງໄຄ ຍັງມີຜູ້ສາວພີ່ນ້ອງ ລໍຖ້າ ລໍຖ້າໄດ້ເນາະ ຖ້າເຂົາມາຮັບ. ເພິ່ນລອຍເປັນຊິລອຍໄປແລ້ວ. ຊື່ນັ້ນເລີຍ ສາວສີຊົມພູນະ ຊື່ສີຊົມພູ ຊື່ນັ້ນນະ ບໍ່ ສາວກອງ ຮະ? ເອັມກໍໄດ້ ຜູ້ມາກໍໄດ້. ຜູ້ມາ ລອຍພຸ້ນນະ ເອັມ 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 ເອັມໄອ ໂຊລີ ບຸນລ້ານນະ. ເຂົາກໍຍັງມາຖາມຢູ່ ໄປມັນກໍນະ. ເອົ້າ ວ່າເອົາເຮີໃຫຍ່. ນີ້ແຫຼະພີ່ນ້ອງ ບັນຍາກາດເນາະ ໃນຊົນນະບົດລະດູຝົນກໍຫຍຸ້ງຍາກເດ້ທຸກຄົນເດ້. ເຮົາມາມື້ແລງ ລາວຊິລົງມາພີ້ນະບໍ່ນັ້ນນະ? ລາວໂຄ້ງ. ໂອ້ ແຕ່ໄດ້ໂຄ້ງຂຶ້ນແບບນັ້ນເນາະ. ແມ່ນຈະບໍ່? ຮະ? ນັ້ນແຫຼະກອງ. ເອົ້າ ແຕ່ເຮົາຊິໄດ້ໄປບໍ່ຊັ້ນນີ້ນະ ໄປຊ້ຳແຫຼະ ຊິມາເອົາແຕ່ເຮົານະບໍ່ນະ? ເອົ້າ ແນວໃດນີ້ ຄືໄປເລີຍບາດນີ້? ບໍ່ມາບໍ່? ຮະ? ມາໄປໃດ? ຊິເມີນີ້ເລີບາດນີ້ ຊຸມອ້າຍນີ້ຕິ ຊິກັບມາອີກນີ້ ເຊັດເລີນີ້ ຄ່ຳແລ້ວນີ້ 5 ໂມງປາຍແລ້ວ. ມັນໄມ່ໄດ້ໄປ ກັບເທົ່ານັ້ນແລ້ວ. ໄດ້ແນວຢູ່ແນວກິນພໍ່ເນາະນີ້ນະ. ໄດ້ໄປຢູ່ນະ. ຊື້ຢູ່ໃສນີ້ນະ? ໄປຊື້ຢູ່ບ້ານປ້າພັງເນົາບໍ່? ເອົາມາຢູ່ເດ້. ໂອ້ ມາແຕ່ພຸ້ນບໍ່? ຍາຍແມ່ເອົາ. ໂອ້ຍເນາະພີ່ນ້ອງ ລໍຖ້າເປັນ 2 ຊົ່ວໂມງເຄິ່ງ ຍັງບໍ່ໄດ້ໄປຢູ່. ຄວັນຄືໃຫຍ່ກວ່ານີ້ພໍ່. ພີ່ນ້ອງເອີຍ ມື້ເຊົ້ານີ້ຍັງ ຍັງມາໄດ້ ບໍ່? ມື້ເຊົ້າຊຸເຈົ້າເຮັດແນວໃດຍັງມາໄດ້ຜູ້ສາວ? ຮະ? ບໍ່? ຂີ່ເຮືອບັກຫັ້ນເດ້. ຂີ່ເຮືອບັກໃຫຍ່ນະ. ຂີ່ເຮືອບັກ. ໄອ້ເລີດລາວຊິລອຍນ້ຳນະ. ລົງອາບນ້ຳພ້ອມບໍ່ຜູ້ສາວນີ້ ສະບາຍເນາະ ອາບນ້ຳເມີເລີຍບັດນີ້ ອາບໄດ້ໄໝຊະ? ລອຍເປັນບໍ່? ສາວເອັມພີ່ນ້ອງ. ຮະ? ບໍ່ ສາວກອງ ເຈົ້າລອຍເປັນບໍ່ນ້ຳ? ເປັນ. ເປັນ. ແມ່ນ. ຮັບຮອງສາວກອງລຳເປັນ. ກ້າລອຍນ້ຳ ລຳຫຼືລອຍ? ລອຍ. ກ້າລອຍນ້ຳລາວ ຄາວ່ານ້ອຍສູງ. ນ້ຳນ້ອຍນະໄດ້ເນາະ ໃຜຊິກ້າລອຍ ໃຜຄືກັນນັ້ນແຫຼະນີ້ ຝົນຕົກກໍແຂ່ງ ນ້ຳແກ່ງກໍລອຍ ມາຫາບ້ານຜູ້ສາວທຸກຄົນ. ບໍ່ ແມ່ນງ່າຍເນາະ ມັນຍັງງາມ ມັນມີເຫັນງາມ. ໂອ້ ມີສັນຍານຢູ່ນີ້ເນາະ. ຫຼາຍໄດ້ ຍັດຜູ້ບ່າວຫຼາຍແມ່ນບໍ່? ມີຄືຖ່າຍນະ ບ່າວມັນຫາຍ. ໂອ້ ຍັດຜູ້ບ່າວຫາຍ ຈັກພໍ້ແລ້ວ ໂອ້ຍ ຢາກວ່າຊັ້ນ. ເລິກແຕ່ເຮົານີ້ຖ້າຈົນພົ້ນມາທຸກຄົນເດ້ ມັນບໍ່ມີຜູ້ມາເອົານຳມື້ນີ້ນະ. ຊິເຂົ້າ 3 ຊົ່ວໂມງແລ້ວນີ້ ຊຸມລາວກໍມາລໍຖ້າເຫິງເຕີບແລ້ວ ຜູ້ສາວນີ້ກໍມາແຕ່ດຳນາ ນ້ອງກອງກັບນ້ອງເອັມເນາະ ກັບຜູ້ບ່າວ ນ້ອງຊາຍບໍ່ ຫຼືໃຜ? ຄົນທີ່ບ້ານດຽວກັນບໍ່ ຫຼືຜູ້ບ່າວບໍ່ນີ້? ຢູ່ບ້ານນາໂມ ເອົາເມບ້ານນີ້. ໂອ້ ລາວເອົາເມບ້ານນີ້ ເອົາຊາວເອັມນີ້ ຮະ? ແມ່ນແຫຼະ. ໂອ້ ຈັ່ງພໍ້ແລ້ວ ຄິດວ່າຜູ້ສາວຖ້າຢູ່ພີ່ນ້ອງເອີຍ. ໂອ້ຍ ວາດສະໜາເນາະ ເພື່ອຊິໄດ້ມາກໍຈົນຄ່ຳພີ່ນ້ອງ ຝົນຕົກອີກບາດນີ້ ແຫ້ງນຳມະໂນໃນ. ນີ້ແຫຼະອຸປະສັກທີ່ເຮົາເນາະ ມື້ກ່ອນເຮົາໄປຈົນຮອດ 11 ໂມງ ທຸກຄົນ ມາບໍ່ໄດ້ ນ້ຳຖ້ວມ ຫາທາງມາພໍແຮງ ໄປບ້ານນາໂມ ໄປເມືອງໄຊບົວທອງເນາະ. ຮຽບຮ້ອຍເລີຍນີ້ ເປະເລີຍ. ໂອ້ ຝົນຕົກໄດ້ນີ້ນະ ມາລ່ຳແລ້ວພີ່ນ້ອງເອີຍ ບາດນີ້ເສື້ອຝົນກະຕົກ ເສື້ອກັນຝົນບໍ່ຢູ່ລົດພຸ້ນ ໄປເອົາແລ້ວແມ. ຢ່າເລີຍ ລຸຍເລີຍ ຮະ ລຸຍເລີຍ. ໂອ້ ຝົນຕົກບາດນີ້ທຸກຄົນ ຄົນມາເອົາກະຫາກະມາ ຖ້ານີ້ເປັນ 2 ຊົ່ວໂມງເລີຍ ຖ້າຢູ່ນີ້. ໂອ້ຍ ຊິເຂົ້າ 3 ຊົ່ວໂມງແລ້ວ 2 ໄປຈັ່ງແຕ່ 3 ໂມງ ເດີ 5 ໂມງເຄິ່ງແລ້ວ. ຢ່າຫ້າມໄປບ້ານເພິ່ນກະຂະໝັ້ງແລ້ວນີ້. ໂອ້ ທຸກຄົນເດີ ມື້ນີ້ໄດ້ແຂ່ງຝົນແລ້ວ ມື້ນີ້ນະ. ເອົາ ຈຸເຈົ້າຄືຊິແຂ່ງດຸເນາະ ນ້ອງສາວເນາະ ສາວກອງ. ມື້ນີ້ກໍຕົກບໍ່ຝົນນະ? ຕອນດຳນານະຕົກຢູ່ບໍ່? ຕົກໜ້ອຍໜຶ່ງເນາະ. ເຂົາເຈົ້າກຳລັງມາເອົານະທຸກຄົນນະ ເປັນອັນທາງຊິໆເປະໆຕອນມາ. ໂອ້ຍ ວາດສະໜາເນາະ ພໍຝົນຕົກອີກແລ້ວ ຢ້ານແຕ່ບໍ່ຕົກຝົນນະກໍໄດ້ພີ່ນ້ອງເອີຍ. ຢາກຄືນ້ອງດອນມາເອົານະ. ນ້ອງດອນບໍ່? ແມ່ນລະ ຄື ໂຢ ເອີ້ນເດັກນ້ອຍແລ້ວໄປນຳ ຢູ່ທາງໃດ ມັນຢູ່ໜ້າພຸ້ນບໍ່? ຮະ ນີ້ໄດ້ອຸປະສັກທຸກຄົນເດີ ຕ້ອງສອງຄົນເນາະ ເຫັນສະພາບ ໄປນຳບັກນີ້ເນາະ ຍາກ ຫຼືວ່າຜູ້ດຽວກໍໄດ້. ນ້ຳລາຍນະສອງຄົນເນາະ. ນ້ຳມັນຊັດແຮງເດ້ເນາະ. ຄັນຜູ້ຊາຍກໍໄດ້ຢູ່ເນາະ ຜູ້ກັບຜູ້ໃສ່ກໍໄຜ່ນີ້ໂລດເນາະ ປ່ານນີ້ນະ ມີແຕ່ກົກໄມ້. ໂອ້ ໂອ້ ກໍໄຜ່ໄປ ຍາກເນາະ ບົນພູເລີຍ. ຍ້າຍແຫຼະ ເຂົາກໍຍ້າຍຂຶ້ນເທິງພຸ້ນແຫຼະ. ຍ້າຍກໍຍ້າຍ ຍ້າຍກໍຍາກເສັ້ນທາງນີ້. ຮະ ເດ້ນີ້ແຖວນັ້ນກໍມາຫາໄດ້ແຫຼະ ມັນກໍມັງເຮັດໄດ້ຊະ. ໃຊ່ນີ້ ຖ້າຊົ່ວໂມງ ຊົ່ວໂມງ 2-3 ຊົ່ວໂມງ ບໍ່ເຫັນເລີຍ. ຊັກເຄິງມາແຕ່ຫາໜໍ່ໄມ້ແລ້ວ ຕິດຕໍ່ຫາກໍບໍ່ໄດ້. ໂອ້ຍ ແລ້ວຊາດນີ້ເຊື່ອວ່າ ເອີ້ນວອກໆ ແຖວນີ້ຂັບໝົດສຽງນະ. ບໍ່ໄດ້ມາມື້ນີ້ ພໍດີມາໃໝ່ ເຈົ້ານີ້ເນົ່າໝົດ FC ພາມາເຮີນະ. ເອົາຄ້າງຢູ່ຫັ້ນຊ້ຳບັດນີ້. ຄ່ອຍໆມາ ເຮັດແນວເລີຊິມາໄດ້ບັດນີ້. ດຶງໄມ່ໄດ້. ນ້ອງດອນມາເອົາທັງທີ່ເລີຍພີ່ນ້ອງເອີຍ. ອາບນ້ຳຫາກັນແລ້ວ. ນີ້ໄດ້ແກນຊັ້ນຕີບເຕີມໄດ້. ໄປ ບາດນີ້ຂຶ້ນແລ້ວທຸກຄົນເດີ. ໄປ ໄປ ໄປກ່ອນ ຊ່າງກັນເນາະ ໄປລຶກເບິ່ງ. ເດີ ແບະ ແບະບໍ່? ໂຢ ເຮັດໄດ້ຊະ ໜັກໄດ້ 6 ໂລ. ໄປ ຍ່າງໄປກ່ອນ ເກີບຍັງເອົາເຮີ້ຍ. ເອົາເຮີ້ຍເດີ ເກີບນະ. ມາໃໝ່ເຈົ້າໄດ້ຊິເນົ່າ ຄັນບໍ່ມາກະນ້ອງດອນເອີຍ. ເນົ່າກະຢ່າມັນນະ. ໂຢ ວ່າຜູ້ພາກກະ ແຕ່ມັນລຳບາກ. ເປັນຫຍັງນີ້ນະ ຂີ້ຕົມ. ຈະກຳລັງອາບນ້ຳ ນ້ອງຊາຍມັນໄປຖິ້ມໄມ້ຊະ. ເລື່ອງອາບນ້ຳແຫຼະ. ແຕ່ຊິປົງນີ້ຊິເລີບາດນີ້ນະ ປົງກໍປົງບໍ່ໄດ້ພີ່ນ້ອງເອີຍ. ເອົາ ໄດ້ ໄດ້ ເລີປະເລີຍ. ໄດ້ ເລີຊິດຶງຊະນີ້ ນີ້ຈັບອັນນີ້ ຄັນບໍ່ດຶງແລ້ວຈັບເຄື່ອງນະ. ມາແລ້ວແມ່ໄດ້. ຈັບເຄື່ອງນີ້ ຄັນບໍ່ດຶງເລີຍ. ຈັບເຄື່ອງນີ້ ແບະແກັດນີ້ກໍໄດ້. ບໍ່ໄດ້. ເປັນເລີລະບາດນີ້. ປົງໄວ້ ປົງໄວ້ເທົ່ານີ້ແຫຼະ. ມັນເປີນເລີຍ. ເປັນຜູ້ລົງມາໃໝ່ຊື່ ປົງໂລດ. ຢ່າຊິກະເທີນແລ້ວ ມັນກໍເປີນແລ້ວ ມັນເຮົາຂຶ້ນໄປນະ. ຮະ ເປີນແລ້ວ. ຖ້າເຂົາແນ່ວ່າ ຖ້າເຂົາແນ່ວ່າ ເດ້ຜູ້ ບໍ່ໄປດຶງອັນນັ້ນນະ. ມຶງເລີຍ ຈັກໄດ້ດຶງໄດ້ເລີຍ. ນີ້ໆ ເຈົ້າເອົານີ້ມາ ຂ້ອຍຊິດຶງນະ ນ້ອງສາວ. ໂຕເອົາຖືນະໂຕນະ. ເຊີມັນແຂງໂພດ ມັນດຶງແທ້. ເຈົ້າເຄື່ອງນີ້ ລ້າງມືກ່ອນ. ໄປເລີຍ ຖ້າຄົນອີກ. ເອົາ ມາເລີຍເຈີແຮງເນາະ ເພິ່ນຊິມາເອົາ ດຶງເອງ. ໂອ້ ມາວົງກັນແລ້ວທຸກຄົນເອີຍ. ດຶງເອງເລີຍບັດນີ້. ບໍ່ເຄີຍຂັບ ເຮີຂັບ. ເຮັດ ຢ່າມັນ ຢ່າມັນ ຝົນກໍກຳລັງຕົກ. ເປະແນ່ນອນມື້ນີ້. ໄດ້ບໍ່ທາງນັ້ນ ໄດ້ລະ. ໄດ້ແລ້ວ ໄດ້ແລ້ວ. ອັນນ່າ ຝົນປົກກະຕິລະ. ຍາກເລີຍທຸກຄົນເອີຍ ຝົນກໍຕົກ. ເອົາແມ່ ດຶງ ເອົາອີກຄົນໜຶ່ງອະ. ມາດຶງຊ່ອຍແມ່ໄດ້ອີກ. ດີເນາະ. ມີແພ້ ມຶງດຶງຜູ້ດຽວແພ້ບໍ່? ຄົນບັກຫຼາຍໆໜຶ່ງ ທຸກຄົນມາແຕ່ດຳນາ. ເຈົ້ານະແລ້ວລະດຳນານະ. ແລ້ວມື້ນີ້ ແລ້ວມື້ນີ້ໂລດ. ເອົ້າ ແລ້ວດຳນາ ຜູ້ດຽວເລີຍບໍ່ເຮີ້ຍ? ລະວັງໄດ໋ ຢ່າເຮັດອັນນ່າ ຫົວໂດດລົງນ້ຳໄດ໋ ກະມັງໄດ໋. ໄປໄວໆເລີຍເນາະ. ສັນຈວດໂລດ ເລກ 3. ຝົນກໍຕົກບາດນີ້. ເອົ້າ ໂອ້ຍ ຝົນກໍຕົກທຸກຄົນ. ໄປໃສກໍໄປຜິດເລີຍ. ໄປນະ ເຫັນແລ້ວຢ່າປະເຊີໄດ໋. ປະເຊີນີ້ເວດແລ້ວເນາະ. ປະເຊີນີ້ເວດແລ້ວແຫຼະ. ປະເຊີກໍເດ້ ມັນຍັງໄດ້ຄາເຊີໂຕນີ້ຢູ່ ດຶງນີ້. ອັນນີ້ແຫຼະ ໃຜໄປໃຜມາກັນນີ້ເນາະ. ແມ່ນ. ຫຍຸ້ງຍາກຂະໜາດເນາະ. ເບິ່ງນີ້ ຄົນແຕ່ໄມ່ອຶດ ໃຫ້ໄມ່ໄດ້ຜູ້ດຶງ. ຜູ້ສາວກໍໄດ້ຢູ່ນີ້ທຸກຄົນ ມາແຕ່ດຳນາ. ໂອ້ຍ ຝົນກໍຕົກບາດນີ້ ເປະເຮົາບາດນີ້. ໄດ້ອາບນ້ຳອີກແລ້ວສາວດອນ. ອາບນ້ຳຫັ້ນກໍແລ້ວບໍ່? ອາບນ້ຳຫັ້ນກໍແລ້ວ ແລ້ວລົງມາ. ດີໃຈບໍ່? ໄດ້ອາບນ້ຳອີກ. ດີໃຈ. ໄດ້ເຄິ່ງນີ້ເນາະ. ຄັນໄມ່ໄດ້ເຄິ່ງ ມື້ນີ້ອ້າຍມາຊ້ຳ. ມາແຕ່ບ່າຍໂມງ ຈົນ 5 ໂມງເຄິ່ງຍັງບໍ່ຮອດຢູ່. ພິລຶກເນາະ. ໃຈຊູຂະໜາດ. ເອົ້າ ເປັນຢູ່ບໍ່ຄັບນະ? ເປັນແນວເລີນັ້ນ. ຈັກໄປພຸ້ນລະບັດນີ້. ຄັບເປັນຢູ່ບໍ່? ເອົາແລ້ວໄດ້ ຮຽບຮ້ອຍແລ້ວ. ປ່ອຍມັນໄປ ປ່ອຍມັນໄປ. ມັນໄປຢູ່ແລ້ວ. ໄປບໍ່? ໄປເອງມັນບໍ່? ປ່ອຍໄປເລີຍ ປ່ອຍໄປເລີຍ. ເປະມັນລະບາດນີ້. ມັນໄປເອງມັນບໍ່ນີ້? ດຶງເອົາເລີຍວ່າ ໄປພໍດີ. ຄ່ອຍດຶງເຮົາ ຄ່ອຍດຶງ. ເບິດເຫື່ອເບິດແຮງໂລດແຫຼະເນາະ ໄມ່ໄດ້ຄ່ອຍແຫຼະ. ນີ້ຄາແລ້ວ. ລົງໄປດຶງແລ້ວແມ່ບັກໄດ ມຶງມາຢືນແດ່ເພີ. ມັນບໍ່ມີແມ່ນບໍ່? ຕຳຕໍ ຕຳຕໍ. ໄປ ໄປ ເອົາກົ້ນໄປ ໄປ. ເຮັດ ຕ້ອງໃຊ້ເຫື່ອແຮງສອງຄົນພຸ້ນແຫຼະ ຈັ່ງແພ້ມັນ. ເຮັດ ໂຕ ປະນີ້ແລ້ວບໍ່ເຮີ ຍັງບໍ່ໄດ້ຜູກ ຍັງບໍ່ໄດ້. ເບິ່ງກວ່າທຸກຄົນ ລຳບາກຈັ່ງໃດເນາະ ນ້ອງສາວເນາະ. ໂອ້ຍ ຝົນກໍຕົກຄ່ຳບາດນີ້. ໜັກບໍ່? 6 ໂລພຸ້ນໃດນະ. ມັນຍັງຍາກເກີບ ຈັ່ງໃດຍັງເອົາ ຍັງເອົານຳ. ນີ້ລະບັນຍາກາດທຸກຄົນເອີຍ ມີແຕ່ຂີ້ຕົມ. ເຮັດ ໂອ້ ຕະພັງເຈີນມາແຖວນີ້ເນາະ. ລຳບາກສຸດແລ້ວພີ່ນ້ອງມື້ນີ້ນະ. ຊິເມືອກັບເມືອໄດ້ບໍ່ນີ້ ເມື່ອຍບໍ່ເມື່ອຍບາດນີ້. ຝົນກໍຕົກແຮງຂຶ້ນແຮງຂຶ້ນລະ. ນີ້ລະ ຈະຖືກໍໄດ້ບໍ່? ໂອ້ ໄດ້ໄປເລີຍແມ່ເຖົ້ານະ ມາກິນ ມາແຕ່ດຳນານະບໍ່ ເຈົ້າກໍຮັບຈ້າງບໍ່? ໂອ້ຍເນາະ ເພື່ອຊິມາໄດ້ເນາະ ມາຕ້ອງໄດ້ຖ້າເຮືອແຕ່ລະມື້ບໍ່ ນ້ອງດອນ? ມາກໍແບບນີ້ແຫຼະສະພາບເນາະ. ຮະ? ຕ້ອງໄດ້ຖ້າເດ້. ເລິກເນາະ ມັນເຮັດກັນຊຸມອ້າຍນີ້ມາຖ້າຈົນເມື່ອຍ ຈົນຄ່ຳແລ້ວນະທຸກຄົນນະ. ເອົາແລ້ວດຳນາແລ້ວກໍໄປຫາໜໍ່ໄມ້ນີ້ນະ. ຈັກເຂົາພາກຈັ່ງໃດມາເຮີ ກ້ອງປິດສະໜາເດ້. ຮູ້ແຕ່ວ່າ 6 ກິໂລນະ ພີ່ນ້ອງທາງວຽງຈັນໄດ້ຝາກມາໃຫ້. ຂອບໃຈ ຂອບໃຈ FC ທາງນະຄອນຫຼວງວຽງຈັນ. ຂອງຝາກມາຮອດແລ້ວ. ຢ້ານມັນເນົ່າ ຕ້ອງໄດ້ເອົາມາດ່ວນນະ ນີ້ກະຕ້ອງໄດ້ເດີນທາງມາແຕ່ເຊົ້າພຸ້ນ ກະວ່າມື້ນີ້ຮອດ ກະມາຮອດອີ່ຫຼີ ຕອນແລງມາຮອດ ເຄື່ອງອະນຸສິດນະ ພາມາທາງອະນຸສິດເດີທຸກຄົນ ຖືວ່າສະດວກສະບາຍຢູ່. ຮະ? ຟ້າຝົນກະເນາະ ເພິ່ນນຶກວ່າຈະຕົກອີ່ຫຼີ. ແລ້ວເລີຍດຳນານະ? ແລ້ວມື້ນີ້ແຫຼະ. ຍັງອີກທົ່ງໜຶ່ງບໍ່? ຍັງສອງ ຍັງສອງທົ່ງ. ແມ່ນ. ໂອ້ ມາຫຼາຍແທ້ນ້ອງດອນ. ນີ້ລະບັນຍາກາດທຸກຄົນເດີ. ດຽວເຮົາກໍໄປລຸ້ນນຳກັນນະ ບໍ່ຮູ້ວ່າມັນມີຫຍັງຢູ່ໃນຫະ. ຄືຊິບໍ່ເປະເດີເນາະ ເຂົາຕິດສະກັອດຫຼາຍເນາະນ້ອງສາວເນາະ. ເຈົ້າໜ້າກາມນຳແລ້ວໂລດ ແນວບໍ່ຮູ້ວ່າຊິມາເນາະ ຕິດຕໍ່ຫາກໍບໍ່ໄດ້ນີ້ລະ. ແມ່ນ ມີຄົນໂຕແລ້ວນະ. ມື້ໜ້າບໍ່ໄດ້ແລ້ວ ຫາແນວຕິດຕໍ່ ແບັດເຈົ້າໝົດບໍ່ ໂທຫາບໍ່ໄດ້ເລີຍ ມື້ນີ້ນະ. ທາງເຟສ ໄປໜ້າເດ້ ມັນໄດ້ສາກແບັດຫາກໍມາ. ຫາກໍມາແຕ່ໜ້າ ກໍບໍ່ຄິດວ່າເຄື່ອງຊິຮອດໄວ ອັນນີ້ກໍມາຈູ່ໂຈມທຸກຄົນເດີນະ. ໄດ້ກະໄປລຸ້ນນຳກັນເນາະ. ນ້ອງດາວຢູ່ເຮືອນຢູ່ຕິ ນ້ອງດາວນະ? ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ບໍ່? ໂອ້ ຊິພໍໜໍ່ໄມ້ແລ້ວມື້ນີ້ເນາະ. ໃຜໄປຫານະ? ຊຸມເຈົ້ານະ? ສອງອ້າຍນ້ອງນີ້ແຫຼະ ສອງອ້າຍນ້ອງໄປຫານະ. ເຕັມກະຕ່າບໍ່? ເຕັມກະຕ່າ. ໂອ້ ໄປຂຶ້ນເທິງເຮືອນພຸ້ນແຫຼະ ແກະເທິງເຮືອນພຸ້ນແຫຼະວ່າມີຫຍັງ. ນີ້ແຫຼະພີ່ນ້ອງເອີຍ. ບັດນີ້ກໍມາຮອດແລ້ວທຸກຄົນເນາະ ເຄື່ອງປິດສະໜາ ເຂົາວ່າພາກມາໃໝ່ ຫຼືເຂົ້າຈີ່ຫຍັງນີ້ແຫຼະ ພີ່ນ້ອງທາງນະຄອນຫຼວງວຽງຈັນເດ້ 6 ກິໂລທຸກຄົນ. ໃຊ້ເວລາຢູ່ຕອນແລກມື້ທີສາມມາຮອດນະ ເພິ່ນຊິມາຮອດບໍ່ແມ່ນງ່າຍ. ມາຮອດວຽງຈັນພຸ້ນໄດ໋ນີ້ແຫຼະ ເພາະວ່າເຂົາຈະພາກຕອນແລງເດ້ ຕອນແລງແບບມື້ນີ້ຊ່ຳນີ້ນະ ເຂົາເດີນທາງມາແລ້ວ ມື້ອື່ນເຊົ້າ ເຂົາຈະມານັ້ນເຊໂນແຫຼະ ຕອນແລງແລ້ວຈະຮອດພີ້ ມື້ອື່ນແຫຼະ ເຮົາຈະໄດ້ໄປເອົາແບບນີ້ ສາມມື້ຮອດນະທຸກຄົນນະ. ເອົາມີດປາດໄປເລີຍໄດ້ບໍ່? ລາວກະຢ້ານເນົ່າຢູ່ ແຕ່ວ່າເພິ່ນກໍບໍ່ໄດ້ໄປສົ່ງນ້ຳມາ ເຮົາກໍລືມນະທຸກຄົນນະ ເພາະວ່າການວຽກເຮົາກໍຫຼາຍເນາະ. ເອົາປາຍມັນນະ. ດີໃຈບໍ່ສາວດອນສາວດາວ? ຮະ ດີໃຈ ດີໃຈ. ເມື່ອຍແຕ່ດຳນາ ເມື່ອຍເນາະ ຫາກະແລ້ວທົ່ງໜຶ່ງວ່າຊັ້ນ ຍັງສອງ ນາກະແລ້ວມື້ນີ້ໂລດເນາະ. ຂອງຝາກ ຖືວ່າຂອງຝາກມື້ນີ້ອີກ ຖືວ່າໂຊກດີຂະໜາດເນາະ. ໂຊກດີຂະໜາດ ມາສະໄພກະ ປາດນີ້ແລ້ວກໍປາດຕົວນີ້. ເຄີຍໄດ້ຢູ່ບໍ່? ເຄີຍໄດ້ ຄັ້ງແລກ ຈັກພໍ່ຈັ່ງແກະບໍ່ເປັນຈັກເທື່ອ. ຄັ້ງແລກໄດ້ຂອງຝາກ. ໂອ້ຍ ພີ່ນ້ອງເອີຍເນາະ. ຕື່ນເຕັ້ນແຮງ. ໄດ້ໄປເລີຍແນ່ຮະ. ໂອ້ ເຂົ້າຈີ່ ຈີ່ພໍດີເລີຍ. ເຂົ້າຈີ່ເນາະ. ເຂົ້າຈີ່ ຈັກຖົງ ຈັກຖົງ? ນັບເບິ່ງ. ສາມຖົງ. ເຂົ້າຈີ່ສາມຖົງ. ສາມຖົງ. ອັນນີ້ກໍເລີຍນີ້ ມະລຳໄຍ. ໂອ້ ໂອ້ ລຳໄຍໄຫທອງຄຳ. ອໍ ມັນງາມພີ່ນ້ອງ. ອັນນີ້ແອັບເປິ້ນ ນົມ ນົມຈັກກ່ອງ ສອງກ່ອງ. ມາຮອດແລ້ວເດີ. ມາຮອດແລ້ວທຸກຄົນເດີ. ມາຮອດແລ້ວ ມາຮອດແລ້ວ. ມາຮອດມາເຖິງແລ້ວເດີ ພີ່ນ້ອງທາງນະຄອນຫຼວງວຽງຈັນເນາະ. ຕົວນີ້ໄດ້ບໍ່? ໄດ້ບໍ່? ໄດ້ ຊິເປັນຫຍັງ? ເດ້ ຕັ້ງຈະເທິງຫັ້ນ ຕັ້ງເທິງຊະນີ້. ເອົາໄດ້ ເອົາຖົງໜຶ່ງກໍໄດ້ ເຂົ້າຈີ່ ແລ້ວກໍເອົາໝາກໄມ້ກັບອັນນັ້ນ ພໍໃຫ້ມັນເຫັນນະ. ໝາກໄມ້ກໍຕັ້ງຢູ່ຂ້າງນີ້ ນີ້ຊິເປັນຫຍັງນີ້ ໄດ້ໝົດ ໄດ້ ໄດ້. ນີ້ແຫຼະ ມາຮອດມາເຖິງແລ້ວເດີພີ່ນ້ອງເດີ. ນັ້ນເລີກະຂໍຂອບໃຈຫຼາຍ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ນັ້ນເລີກະຢາກໃຫ້ອວຍໄຊໃຫ້ພອນໃຫ້ເພິ່ນແດ່ ຜູ້ໃຫຍ່ໃຈບຸນ. ສຸຂະພາບແຂງແຮງ. ສະບາຍດີທຸກຄົນ ມື້ນີ້ເຮົາຊິມາຂອບໃຈເນາະ ຂອງຕ້ອນຂອງຝາກມື້ນີ້ນະ. ອ້າຍເພິ່ນຝາກມາແຕ່ເວງພຸ້ນ ຈັກເພິ່ນຊື້ແນວໃດແຫຼະ. ເລວບໍ່ເປ ເລວຈັ່ງ ເລວຂຶ້ນເລວລົງແດ່ວ່າກະ ຈັກອ້າຍ ຈັກຊື້ແນວໃດ ພີ່ຈັກຊື້ເນາະ. ເພິ່ນມີໄດ້ບອກຊື່ນະ ເຮົາກໍບໍ່ຈື່ນະ ເຮົາກໍ ເພິ່ນອັນຊື້ເຂົ້າຈີ່ມາລຳໄຍມາແອັບເປິ້ນມາເຮີ ເພິ່ນຢູ່ຕົນເພິ່ນເວົ້າ ດຳນາເຮັດວຽກເມື່ອຍໆ ເພິ່ນເຮີຂອງຝາກເພິ່ນວ່າ. ດີເຈີບໍ່? ດີເຈີ ນາກໍແລ້ວມື້ນີ້ ຂອງຝາກກໍໄດ້ມື້ນີ້ ເນາະ. ດີໃຈຂະໜາດມື້ນີ້ນະ. ຄັ້ງແລກເລີຍເນາະທີ່ໄດ້ເນາະ. ແມ່ນ ຄັ້ງແລກໃນຊີວິດເລີຍທີ່ໄດ້ຂອງຝາກມື້ນີ້ນະ. ຂໍຂອບໃຈເດີ. ຫາເງິນກໍເຮີໄດ້ຫຼາຍໆ ເຮີໄດ້ກວ່າເກົ່າ. ກໍເຮີອ້າຍສຸຂະພາບແຂງແຮງເນາະ ຫາເງິນກໍເຮີໄດ້ຫຼາຍໆ ແລ້ວກໍເອົາເຮີຜູ້ນ້ອງຊ່ຳນີ້ກໍເຮີໄດ້ກັບຄືນຮ້ອຍເທົ່າພັນເທົ່າ. ຂອບໃຈຫຼາຍໆ. ຊ່ຳນີ້ແຫຼະ ພໍເດີ ເປັນເວົ້າ. ນີ້ເດີ ກໍຂອບໃຈຫຼາຍໆເນາະ ມາຮອດມາເຖິງເດີພີ່ນ້ອງເດີ. ນີ້ແຫຼະສາວ ຂອງມາເຮີ ສາວດອນ ສາວດາວ ທຸກຄົນເລີຍ. ແມ່ນ. ນີ້ລະສາວຊົນນະບົດ ບໍ່ຄ່ອຍໄດ້ໄປເມືອງໄປເມືອງນານະ ເຂົາຈັກເທື່ອ ດົນໆ ຈັ່ງນີ້ ນັ້ນເມື່ອຍໆ ພີ່ນ້ອງມາແຕ່ວຽກ ກໍໃຫ້ກຳລັງໃຈຈາກ FC ເນາະ ເພິ່ນກໍມີກະຈິກກະໃຈຢາກຊ່ອຍເຫຼືອ ຝາກມາໃຫ້ເນາະ ທັງເຂົ້າຈີ່ ແລ້ວກໍໝາກແອັບເປິ້ນ. ເຄີຍກິນບໍ່ໝາກແອັບເປິ້ນນີ້? ເຄີຍກິນຢູ່ບໍ່? ຫຼານ ລູກຫຼານເຄີຍກິນບໍ່? ເອີ ເຄີຍ ດົນໆກິນເທື່ອໜຶ່ງ. ກັບໝາກລຳໄຍນະ ແນວຫວານ ແລ້ວກໍເຂົ້າຈີ່ເຊື້ອນົມ ພໍດີແລ້ວເນາະ ເມື່ອຍໆ ແຕ່ຂຶ້ນແຕ່ດຳນາເນາະ. ບຳລຸງເນາະ ໄດ້ແລ້ວແນວບຳລຸງມື້ນີ້. ຄັນທີ່ພໍ່ແມ່ມາເຫັນຄືຊິດີໃຈເນາະ. ດີໃຈແຮງ. ຍັງບໍ່ທັນມາ. ພໍ່ແມ່ຢູ່ຕາໜ້າເນາະມື້ນີ້. ພໍ່ແມ່ຢູ່ຕາໜ້າ. ນີ້ແຫຼະພີ່ນ້ອງເອີຍເນາະ. ເນາະ ທຸກຄົນ ສຳລັບຂອງຝາກຂອງຕ້ອນກັບນ້ອງເຍອະ ຢາຍພີ່ຢາຍນ້ອງທາງນີ້ກໍຊຸດແລ້ວແຕ່ນັ້ນ ຫຼືວ່າບໍ່ໄດ້ຢາຍບໍ່? ເວລາໄດ້ຂອງກິນມານີ້ ຢາຍ ຢາຍເນາະ. ຢາຍພີ່ຢາຍນ້ອງ. ໂອ້ ຢາຍພີ່ຢາຍນ້ອງເນາະ. ມັນເປັນ ວ່າແລ້ວບ້ານກໍບໍ່ກວ້າງ ມີແຕ່ພີ່ນ້ອງທັງໝົດ ຕ້ອງໄດ້ຢາຍກັນເນາະ. ເຂດນີ້ນະ ພີ່ນ້ອງດຽວໝົດ. ຕ້ອງໄດ້ຢາຍກັນ ນີ້ແຫຼະພີ່ນ້ອງເອີຍ. ກໍຢາຍປັນດຽວກິນ. ຖ້າໄດ້ຂອງຝາກຂອງຕ້ອນມານີ້ກໍດີເຈີຫຼາຍໆ ແລ້ວກໍຕ້ອງໄດ້ຢາຍພີ່ຢາຍນ້ອງ ບາງເທື່ອຕົວເອງຈົນບໍ່ຢາກໄດ້ກິນ. ແມ່ນ. ດີເຈີແຮງ. ດີເຈີແຮງເນາະ. ແມ່ນ. ເມື່ອຍແຕ່ດຳນາຊື່ນເລີຍບາດນີ້ເນາະ ສອງພີ່ນ້ອງ. ເວົ້າບໍ່ອອກເລີຍທຸກຄົນ. ຕື່ນເຕັ້ນແຮງ. ແຕ່ວ່າຍັງນາສອງທົ່ງບໍ່ໄດ້ທຸກຄົນເລີຍ ໃຜຈະມາດຳຊ່ອຍເນາະ ຫຼືວ່າຢາກຝາກອັນເປັນກຳລັງໃຈໃຫ້ນ້ອງສອງນ້ອງສາວນີ້ເນາະ ກໍມາໄດ້ພີ່ນ້ອງເອີຍ. ຄືເວົ້ານັ້ນແຫຼະເນາະ ອັນນີ້ກໍດີໃຈນຳນ້ອງໆເຂົາເຈົ້າທີ່ໄດ້ຂອງຝາກຂອງຕ້ອນ ໄດ້ໝາກແອັບເປິ້ນ ເຂົ້າຈີ່ເນາະ ແລ້ວກໍໝາກລຳໄຍ ນົມ. ແຕ່ບໍ່ມີຂະໜົມຊ້ຳ ຊຸອ້າຍກໍການແຮງມື້ນີ້ນະ. ໂອ້ຍ ເບິ່ງສະພາບ ຕິດພາລະກິດແດ່ ເປັນຕາຢາກເອົາເຄິງມາເລີຍ. ຂໍຂອບໃຈຫຼາຍໆເນາະ ພີ່ນ້ອງທີ່ຝາກມາໃຫ້ ແລ້ວກໍດີໃຈນຳເພິ່ນ. ກໍຊິໄດ້ຈົບ ແມ່ນໆ ກໍຊິໄດ້ຈົບຄລິບພຽງເທົ່ານີ້ນະພີ່ນ້ອງເດີ. ຕິດຕາມ EP ຕໍ່ໄປກໍແລ້ວກັນເດີພີ່ນ້ອງເດີ. ໄດ້ໂອກາດໜ້າຊິມາແວ່ມາຢາມອີກຄັ້ງນະ ເຖິງວ່າບໍ່ໄດ້ມີຂອງຝາກຂອງຕ້ອນ ກໍເຮົາກໍມາພີ່ນ້ອງເອີຍເນາະ. ຂອບໃຈຫຼາຍເດີ ສອງນ້ອງແຊນ້ອງສາວເດີ. ບາຍບາຍເດີ. ຂອບໃຈ.